ສະບາຍດີເນາະ ສະບາຍດີເບິດສູ່ຜູ້ສູ່ຄົນ. ມື້ນີ້ກະຢູ່ກັບທີມງານເຮົາຄືເກົ່າ ກະຖືວ່າຜູ້ໃດໄດ້ເຂົ້າໄປເບິ່ງຄລິບນີ້ເນາະ ກະຂໍໃຫ້ຢູ່ດີມີແຮງເດີພີ່ນ້ອງເດີ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ກະມີແຕ່ມັ່ງມີລ່ຳລວຍ ລ່ຳລວຍເບິດສູ່ຜູ້ສູ່ຄົນນັ້ນແຫຼະ. ມື້ນີ້ກະໄດ້ມາຢູ່ກັບທີມງານເຮົາ ກະຄືອັນນີ້ກະນ້ອງເພິ່ນຜູ້ດູແລຊ່ອງ ຊ່ອງຢູທູບ ຢູທູບ ແລ້ວກະເພຈພີ່ດາວເນາະ. ຊ່ອງຢູທູບກະເປັນພາສາອັງກິດເນາະ ດາວຟີລິງ ແລ້ວກະເຟສກະ ເຟສບຸກກັບພາສາໄທເນາະ ພີ່ດາວໄງ. ແມ່ນ ທຸກຄົນ ກະຝາກຕິດຕາມກັນເດີ. ແລ້ວກະຄືຂ້າພະເຈົ້າເອງກະເປັນ ອັນນັ້ນເປັນຜູ້ດູແລ ເປັນແອດມິນເພຈ taoistudio.com ແລ້ວກະທັງຊ່ອງຢູທູບ ແຕ່ຊ່ອງຢູທູບກະຖ່າຍແບບເປັນທີມເນາະ ຍັງບໍ່ທັນໄດ້ເອົາເພງລົງຈັກເທື່ອ ແລະ ຖ່າຍເບື້ອງຫຼັງໃນການເຄື່ອນໄຫວຂອງພວກເຮົາ. ມື້ນີ້ຊິໄດ້ມາຖ່າຍ MV ເພງເນາະ. ບ່າວວັນມະນີໄຊ ຈັ່ງໃດ ເຂົ້າກ້ອງເບິ່ງ. ມື້ນີ້ມາຖ່າຍ MV ເພງຂອງບ່າວວັນມະນີໄຊ ກັບບ່າວຄຳມະນີ ກັບບ່າວຄຳມະນີຄືເກົ່າ ແຕ່ວ່າບ່າວຄຳມະນີຍັງມານຳຫຼັງ ມາຊ້າເນາະ. ເປັນຜົນງານໃໝ່ ເປັນເພງຜົນງານໃໝ່ຂອງເພິ່ນເນາະ. ມາເບິ່ງນັກຮ້ອງເພິ່ນ ໄປເບິ່ງທາງນັກຮ້ອງເພິ່ນເດ້ ນັກຮ້ອງເພິ່ນ. ສະບາຍດີພີ່ນ້ອງເນາະ. ອັນນັ້ນມາຖ່າຍ MV ມື້ນີ້ຮູ້ສຶກຈັ່ງໃດ? ຮູ້ສຶກແບບມ່ວນເນາະ ຖືກໃຈເດ້. ອັນນີ້ທາງບ່າວວັນມະນີໄຊເພິ່ນ ແບບມັກແຮງເນາະ ມັກຮ້ອງເພງ ແບບມັກມ່ວນເນາະ ມັກເຕັ້ນ. ເພງຫຍັງມື້ນີ້? ຮ້ອງເບິ່ງຈັກບາດ ເພງ ສາວໜອງໄຮເນາະ. ເອົາລອງຈັກບາດເບິ່ງ. ເດືອນເມສາລ່ວງຂາວ ຄິດຮອດຜູ້ສາວທາງບ້ານໜອງໄຮ. ອັນນີ້ຄືສຽງສົດຂອງເພິ່ນ ມາຝາກມາຕ້ອນໃຫ້ພໍ່ແມ່ພີ່ນ້ອງເນາະ. ເອົາ ມື້ນີ້ຊິໄດ້ຖ່າຍສອງເພງເນາະ ທັງເພງຂອງບ່າວຄຳມະນີ ສີບຸນອ່ອນ ແລ້ວກະເພງບ່າວວັນມະນີໄຊນີ້ແຫຼະ. ແຕ່ມື້ນີ້ອາດຈະມີເຊີໄພ ມື້ນີ້ຈະມີແດນເຊີນ້ອງໆເນາະ ມາ ສາມຄົນ ສາມຄົນມາເຕັ້ນເນາະ. ບໍ່ແມ່ນມາຟ້ອນດອກ ມາເຕັ້ນ ເພາະວ່າບໍ່ໄດ້ມີຄູຝຶກຈັ່ງໃດ. ໄປ ເຮົາຊິພາໄປເບິ່ງອັນນັ້ນແດນເຊີ. ຂອບໃຈ. ອັນນີ້ແດນເຊີກຳລັງກິນນ້ຳ. ນີ້ຄືຈຸແດນເຊີເນາະພີ່ນ້ອງເນາະ ເບື້ອງຫຼັງ. ອັນນີ້ຄືທາງບ່າວຄຳມະນີ ສີບຸນອ່ອນ ເພິ່ນ ອຸປະກອນແຕ່ງໂຕກະບໍ່ຫຼາຍປານໃດ. ສຸດຍອດ. ອັນນັ້ນຄືມືກ້ອງເນາະພີ່ນ້ອງເນາະ. ມື້ນີ້ຮູ້ສຶກຈັ່ງໃດ ທາງບ່າວຄຳມະນີ ມາຖ່າຍ MV ມື້ນີ້? ຮູ້ສຶກວ່າ ຕື່ນເຕັ້ນບໍ່? ຮູ້ສຶກວ່າຢາກຮ້ອງເພງແລ້ວ ມັກຮ້ອງເພງມື້ນີ້ກໍເລີຍ ຄືວ່າ ອັນນັ້ນຖ່າຍ MV ມື້ນີ້ເນາະ. ອັນນັ້ນຮູ້ສຶກຈັ່ງໃດ ມີນ້ອງໆແດນເຊີມາເຕັ້ນມື້ນີ້ ເປັນຈັ່ງໃດ? ຮູ້ສຶກວ່າດີໃຈແຫຼະ ມື້ນີ້ກໍໄດ້ ຖືວ່າມີອັນນັ້ນເນາະ ປະກອບ ອັນນັ້ນແດນເຊີປະກອບໄປນຳ. ເອົາມາເບິ່ງອັນນັ້ນ ທາງເຈົ້າຂອງຜົນງານເພງໃໝ່ອີກເນາະ ແຕ່ວ່າຍັງບໍ່ທັນໄດ້ຖ່າຍ MV ເພິ່ນ ຄືທັງເປັນເຈົ້າຂອງ ແລ້ວກະຜົນງານເພງ ແລ້ວກະທັງເຈົ້າຂອງດູແລຊ່ອງເນາະ. ເພງຫຍັງເກາະ? ໂຄເວີເພງໃໝ່ເນາະພີ່ນ້ອງ ຝາກຕິດຕາມໄດ້ເດີ ເພງໄຊວ່າຊັງເຂົາເນາະ ຂອງອ້າຍຈິມມີເນາະ ຈະປ່ອຍໄວໆນີ້ແຫຼະ. ມ່ວນບໍ່ມ່ວນກະຕິດຕາມໄວ້. ດຽວເຮົາໄປເບິ່ງເບື້ອງຫຼັງການຖ່າຍ MV ຈັກໜ່ອຍເນາະ. ຕອນນີ້ກະການກະກຽມຂອງເຮົາກະໄດ້ແລ້ວເນາະ. ນີ້ຈະເປັນສາວແດນເຊີເນາະພີ່ນ້ອງເນາະ. ດຽວເຕັ້ນຫັ້ນແຫຼະ ບໍ່ໄດ້ຊ້ອມເດ້ ເຕັ້ນເລີຍເນາະ. ອັນນີ້ກະເປັນຜູ້ນັ້ນ ຜູ້ມາໃຫ້ກຳລັງໃຈເພິ່ນວ່າ ຄັນບໍ່ໄດ້ມາ ໝູ່ຟ້ອນບໍ່ເປັນເນາະ ສອງຄົນນີ້. ຄົບທີມງານເດີພີ່ນ້ອງເດີ. ຕອນນີ້ກະກຳລັງປະກອບເນາະ ອຸປະກອນເນາະ ເຊື່ອມຕູ້ເຊື່ອມຫຍັງ. ຝາກຕິດຕາມແດ່ເດີພີ່ນ້ອງເອີຍ. ລົງທຶນປານນີ້ ອັນ ບໍ່ມີຄົນກົດໄລກົດແຊນີ້ບໍ່ມ່ວນເດ້ ໃນນີ້ເດ້. ອັນນີ້ກໍຄືບັນຍາກາດລອບໆເນາະພີ່ນ້ອງເນາະ ບ່ອນຖ່າຍ MV ມາເບິ່ງທາງນັກຮ້ອງເພິ່ນກຳລັງກຽມໃສ່ເກີບ. ເກີບນີ້ບໍ່ໄດ້ຊັກເດີພີ່ນ້ອງເດີ. ຊັກແລ້ວ. ເວົ້າຫຍອກຊື່ໆເດີ. ນີ້ບັນຍາກາດລອບໆ ຮະ. ຢ່າໄປແງ່ປ່ຽນ ຄືຍາມເປີປ່ຽນນະ. ໄອ້ເອີມ. ກ້ອງນະເຄາະຈັບຮະ. ປ່ຽນ ປ່ຽນ. ຄືງຽບແທ້ນໍ ເຊົາຄຶດຕໍ່ລະບໍ່ນ້ອງຫຼ້າ ເຟສນ້ອງກະບໍ່ທັກມາ ເປັນຈັ່ງແນ່ນາ ຄືມິດຈີຫຼີ. ຮູ້ບໍ່ນໍຫຼ້າ ວ່າອ້າຍນີ້ນາ ຄິດນຳຄົນດີ ເປັນຫ່ວງຢ້ານນ້ອງຄົນດີ ມີຊາຍອື່ນເຂົ້າມາຄຽດຄອ. ເດີ ອ້າຍຝາກຂໍ້ຄວາມສົ່ງໄປຫາ ກະຍັງມິດຈ້ອຍ ຄືບໍ່ເຫັນໃຈຄົນຄອຍ ໃຈລອຍຄືອ້າຍແດ່ບໍ່ ເຟສນ້ອງກະຫາຍ ບໍ່ເຫັນອອນລາຍ ບໍ່ໂພສໜ້າວໍ ສີຂຽວບໍ່ອ່ອນເອີຍບໍ່ ເຊົາຄຶດຕໍ່ກະບໍ່ນ້ອງຫຼ້າ ເຟສນ້ອງບໍ່ທັກ ຈັງຢູ່ເດີ ຈັງຢູ່ເດີ. ກ່ອນເຄີຍຝາກຂໍ້ຄວາມມາ ບອກອ້າຍໂທຫາຄົນດີ ເຟສນ້ອງບໍ່ອ່ອນ ຫຼືວ່າ ຫຼັງຈາກທີ່ວ່າ ຢ່າໜ້າກໍໄດ້ ຢ່າໜ້າ ເຮົາຖ່າຍ MV ແລ້ວເນາະ ຕອນນີ້ກໍກຳລັງກຽມຖ່າຍໜ້າປົກ ອັນນີ້ເບື້ອງຫຼັງ ມາເບິ່ງທຸກຄົນກະເມື່ອຍແດ່ບາງຢ່າງເນາະ ເພາະວ່າຖ່າຍຫຼາຍສາກເຕີບ ກໍຍັງບໍ່ຢາກຜ່ານ. ອັນນີ້ຄືນັກຮ້ອງບ່າວວັນ ມະນີໄຊ. ອັນນີ້ກໍຄືການຖ່າຍໜ້າປົກ ໜ້າປົກໃນຢູທູບ. ຄືຄັກແຮງ. ຕອນນີ້ກະການຖ່າຍ MV ກະສຳເລັດຮຽບຮ້ອຍແລ້ວເນາະພີ່ນ້ອງເນາະ ກະມີແຕ່ກຽມເມືອ ກຽມກັບ. ອັນນີ້ກະຄືທາງນັກຮ້ອງເພິ່ນ ເບິ່ງ.